ຕອນບ່າຍຂອງວັນທີ 23 ຕຸລາ 2025 ນີ້, ພະນັກງານລັດຖະກອນທົ່ວພະແນກສາທາລະນະສຸກແຂວງໄດ້ພ້ອມກັນຫວນຄືນມູນເຊື້ອວັນປະກາດເອກະລາດ ແລະ ວັນສ້າງຕັ້ງການທູດລາວຄົບຮອບ 80 ປີ, 12 ຕຸລາ ປີ 1945 ຫາ 12 ຕຸລາ 2025 ຂຶ້ນຢູ່ທີ່ພະແນກຂອງຕົນ, ໂດຍໃຫ້ກຽດເຂົ້າຮ່ວມ ແລະ ເຜີຍແຜ່ເອກະສານຂອງທ່ານ ດຣ. ສອນໄຊ ປັນຍານຸວົງ ຫົວໜ້າພະແນກສາທາລະນະສຸກແຂວງ, ມີບັນດາພະນັກງານລັດຖະກອນທົ່ວພະແນກສາທາລະນະສຸກແຂວງເຂົ້າຮ່ວມ. ໂອກາດນີ້ທ່ານໄດ້ຍົກໃຫ້ເຫັນເຖິງປະຫວັດມູນເຊື້ອຄວາມເປັນມາຂອງທັງສອງວັນດັ່ງກ່າວ, ເຊັ່ນ ວັນປະກາດເອກະລາດ 12 ຕຸລາ ປີ 1945 ແມ່ນໝາກຜົນແຫ່ງການຕໍ່ສູ້ມີໄຊຂອງຄົນລາວຜູ້ຮັກຊາດ ພາຍໃຕ້ການນຳພາຂອງພັກ ສາມາດປົດປ່ອຍປະເທດຊາດອອກຈາກກຳມືຂອງພວກຈັກກະພັດຕ່າງດ້າວໄດ້ຢ່າງສົມບູນ ແລະ ໄດ້ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ວັນທີ 2 ທັນວາ ປີ 1975 ເພື່ອສືບຕໍ່ເສີມຂະຫຍາຍມູນເຊື້ອອັນພິລະອາດຫານຂອງປະຊາຊົນລາວບັນດາເຜົ່າ ທີ່ບໍ່ຍອມໃຫ້ປະເທດຊາດອັນແສນຮັກຂອງຕົນຕົກຢູ່ພາຍໃຕ້ການປົກຄອງຂອງຈັກກະພັດຜູ້ຮຸກຮານ, ຈຶ່ງພ້ອມກັນລຸກຮືຂຶ້ນຕໍ່ສູ້, ຍອມຕາຍດີກວ່າເປັນຂ້ອຍຂ້າຂອງຊາດອື່ນ. ໃນທີ່ສຸດກໍສາມາດປະກາດຄວາມເປັນເອກະລາດໃຫ້ໂລກຮັບຮູ້ຄວາມເປັນຊາດລາວພວກເຮົາ. ນັ້ນຄືຄວາມມຸ່ງມາດປາດຖະໜາຂອງຊາດລາວທີ່ສ້າງປະຫວັດສາດ ແລະ ແມ່ນຄວາມພາກພູມໃຈຂອງປະຊາຊົນລາວບັນດາເຜົ່າ. ປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາປະເທດຊາດໃຫ້ມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມສາມັກຄີປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ, ເພີ່ມທະວີການໂຄສະນາສຶກສາອົບຮົມພະນັກງານສະມາຊິກພັກ ແລະ ປະຊາຊົນບັນດາເຜົ່າຊັ້ນຄົນຕ່າງໆ, ໂດຍສະເພາະຄົນລຸ້ນໜຸ່ມ ໃຫ້ຮັບຮູ້ເຂົ້າໃຈກ່ຽວກັບຄວາມເປັນມາ ແລະ ຄວາມສຳຄັນຂອງວັນປະກາດເອກະລາດ 12 ຕຸລາ ດ້ວຍຮູບການຕ່າງໆໃຫ້ກວ້າງຂວາງ ແລະ ເລິກເຊິ່ງ, ຕັ້ງໜ້າບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ຕາມທິດສ້າງລັດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ, ສ້າງລັດເຮົາໃຫ້ເປັນລັດແຫ່ງກົດໝາຍເທື່ອລະກ້າວ. ພາຍໃຕ້ການນຳພາຂອງພັກ, ພ້ອມນີ້ກໍຍັງໄດ້ປາຖະກະຖາວັນສ້າງຕັ້ງການທູດລາວຄົບຮອບ 80 ປີ 12 ຕຸລາ ປີ 1945 ຫາ 12 ຕຸລາ 2025. ປະຫວັດສາດການທູດລາວມີຕົ້ນກຳເນີດມາແຕ່ດຶກດຳບັນ ແລະ ຕິດພັນກັບການຂະຫຍາຍຕົວຂອງປະຫວັດສາດຂອງຊາດລາວໃນແຕ່ລະໄລຍະ. ເຖິງຈະບໍ່ມີນະໂຍບາຍການຕ່າງປະເທດຂອງຕົນເປັນພື້ນຖານໃຫ້ແກ່ການດຳເນີນການທູດ, ແຕ່ການທູດໃນສະໄໝບູຮານຂອງລາວແມ່ນເກີດມາຈາກຂະບວນການຕໍ່ສູ້ເພື່ອຜົນປະໂຫຍດຂອງຊາດເປັນຫຼັກ, ເຊິ່ງຈະເຫັນໄດ້ວ່າບັນພະບຸລຸດຂອງລາວໄດ້ຕໍ່ສູ້ເພື່ອປົກປັກຮັກສາຄວາມເປັນເອກະລາດຂອງລາວຈົນເຖິງປັດຈຸບັນ.